ໄປເປັນນະ ເບິ່ງເອີຍ ຄົບລະ ແນມກ້ອງ ແນມກ້ອງ ໃຫ້ລາວໄປຖ່າຍຮູບ ໄປພີ່ນ້ອງ ມື້ນີ້ມາມອບປັດໄຈ ມອບເງິນ ໂອ້ຍ ສຽງໝາດຄໍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແຫວນໃຫ້ແກ້ວມີໂທດ ໂທດຢ່າໄປໝານ ພານໃຫ້ວຽດ ອາຍຸໝັ້ນຂວັນຍືນເດີ ພໍ່ຈະເລີນເດີ ຫາເງິນຫາຄຳກໍໃຫ້ໄດ້ເດີ ໂອ້ ວາບໆເລີຍນີ້ ຈະໄປລູບມັນ ຍັງບໍ່ທັນແຂງຢູ່ ແຂງແລ້ວ ເປັນຫຍັງລູບເອົາໂລດນີ້ ໂອ້ຍ ສາບບໍ່ງາມເດີ ບ່າວນົງວ່າບໍ່ງາມ ບໍ່ງາມບໍ່ ບໍ່ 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 ບ່າວນົງຕິແລ້ວວ່າບໍ່ງາມ ຕິແລ້ວ ໂອ້ ມັນບາງໂພດນີ້ ເຫັນບໍ່ນີ້ ມັນຊິສອດ ມັນຊິຮອດດິນບລັອກເລີຍນີ້ ນີ້ ເຈົ້າບໍ່ ເຈົ້າບໍ່ຫັ້ນນະ ປົກກະຕິມັນກໍເອົາຂຶ້ນກໍໄດ້ພຸ້ນ ທາງຫຼັງນະ ບໍ່ໃຫ້ມັນ ອັນ ແຕ່ວ່າເຈົ້າເຈາະເລີຍ ອໍ ຂຶ້ນກໍໄດ້ ມັນສັ້ນແລ້ວສ່ຳນີ້ກໍ ໜ້ອຍໜຶ່ງກໍໄດ້ນະ ອັນ ຕອນກັບນ້ຳແມ່ນຊິບໍ່ເຫັນມັນຊິຄາປານນັ້ນ ມັນຊິໜຽວປານນັ້ນ ບໍ່ ອັນນີ້ໄດ້ຕັດອີກນີ້ນະ ຕັດ ບໍ່ໄດ້ຕ້ອງຂຶ້ນພີ້ ຕຳນີ້ ຜູ້ລາງຄົນເຂົາໃສ່ອັນນ່າ ຊົງລົມຢູ່ນີ້ ໂອ້ຍ ຕ່ຳໂພດ ມັນກໍເປັນຕາ ອັນນັ້ນຕ່ຳຫຼາຍ ສ່ຳນີ້ກໍໄດ້ ອັນນີ້ມັນໜຶ່ງ ສອງຫັ້ນ ສາມ ສີ່ ສ່ຳໃດ ສ່ຳທີ່ໃດ ບໍ່ມີມືດດອກກາງຄືນ ພໍ່ແມ່ພີ່ນ້ອງ ກໍມືດຢູ່ດອກ ແຕ່ວ່າກໍຊິບໍ່ມີຜູ້ໃດຊິມາເຂົ້າກາງຄືນດອກ. ສະບາຍດີພໍ່ແມ່ພີ່ນ້ອງປ້າລຸງ ສະຫວັດດີຄັບ ທ່ານຜູ້ຊົມທີ່ເຄົາລົບທຸກໆທ່ານ FC ໃໝ່ FC ເກົ່າ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຫານ້ອງລອຍໃນຊ່ວງທ່ຽງ ຫຼັງຈາກທີ່ບ່າວນົງໄປອັບຄລິບກິດຈະກຳກິດຈະວັດທີ່ບ້ານຂອງບ່າວນົງກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ເຮັດຢູ່ເຮັດກິນປົກກະຕິເນາະ ດົນໆລະລົງເທື່ອ ກິດຈະກຳຢູ່ໃນເຮືອນ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາຫານ້ອງລອຍຊ້າແດ່ ເກືອບທ່ຽງເລີຍ ພໍ່ແມ່ພີ່ນ້ອງ. ນີ້ຮົ່ມມັນກໍພໍດີ ເຊິ່ງຕົ້ນໄມ້ ມື້ນີ້ມາແຈ້ງຂ່າວດີ ພໍ່ແມ່ພີ່ນ້ອງ ມາແຈ້ງຂ່າວດີນ້ອງລອຍກັບອ້າຍເກິ່ງ ພໍ່ເຖົ້າເກິ່ງ ເອີ້ນພໍ່ເຖົ້າໄດ້ ເອີ້ນພໍ່ເຖົ້າເກິ່ງແຫຼະເນາະ ອ້າຍ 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 ອ້າຍບໍ່ ອ້າຍ ອ້າຍເກິ່ງເນາະ ແມ່ນ ຕ້ອງໃຫ້ທິດບາງ ບ່າວບາງນະ ເອີ້ນພໍ່ເຖົ້າເກິ່ງ ບ່າວນົງນີ້ຕ້ອງເອີ້ນອ້າຍ ບ່າວນົງນີ້ຕ້ອງເອີ້ນອ້າຍ ບ່າວບາງນັ້ນຕ້ອງເອີ້ນພໍ່ເຖົ້າ ວ່າແຕ່ຂຶ້ນຄຳວ່າພໍ່ເຖົ້ານີ້ ອາຍຸຄືຊິແບບ ໜ້າກໍຄືຊິໄປຫຼາຍປີເຕີບເນາະ. ເອົາ ໄປພີ່ນ້ອງ ໄປຮັບຊົມບັນຍາກາດຄອບຄົວຫັນສາມື້ນີ້ ມື້ນີ້ເປັນວັນທີ 2 ພໍ່ແມ່ພີ່ນ້ອງ ເມສາ ມີນາເນາະ ມີນາ ເດືອນ 6 ເດືອນ 6 ສາກົນ ພໍ່ແມ່ພີ່ນ້ອງ ໃກ້ຊິລົງໄຮ່ລົງນາແລ້ວທາງນີ້ ບາງຄົນກໍຍັງໄປພີ່ນ້ອງ ປາດ ແຕ່ຄວັນກຸ້ມໆ ພໍ່ແມ່ພີ່ນ້ອງເອີຍ. ສະຫວັດດີ ສະຫວັດດີ ສະຫວັດດີຈ້າ ສະຫວັດດີຈ້າ ເຢີ ສະບາຍດີ ສະບາຍດີ ບ່າວນົງຄົນໂກ້ ເອີຍ ຄົນໂກ້ ສິລິໂຍ ບ້ານທ່າ ມີແຕ່ໂກ້ໄປໜ້າ ເງິນຊິໃຊ້ກະບໍ່ມີ. ຫັນໜ້າມາທາງນີ້ເດີທຸກຄົນ ມັນແຈ້ງໆແດ່ ໄຄໆ ໂອ້ ບໍ່ເຫັນຜູ້ໜຶ່ງ ຜູ້ໜຶ່ງຫຼັບໄປຈັກນີ້ເນາະ. ໂອ້ ເພິ່ນມີຫຼັບແລ້ວ ຮອດເວລາເພິ່ນບົນທົມແລ້ວ ນາງເອກເພິ່ນໄດ໋ຫັ້ນໄດ໋ ຢ່າໃຫ້ໃຫຍ່ຂຶ້ນມາເດ້ ວ່ານ້ອງຊິບໍ່ທັນ ໂອເຄ ຈະແຈ້ງໃຫ້ພີ່ນ້ອງ ແຈ້ງໃສດີ ມື້ນີ້ບໍ່ມີຫຍັງຫຼາຍ ນະ ຫ້ອງນ້ຳເປັນຈັ່ງໃດ ອ້າຍເກິ່ງ ແລ້ວລະບໍ່? ປະມານວ່າ 80 ເປີເຊັນ ໂອ້ ມື້ວານນີ້ 50 ມື້ນີ້ 80 ອີກ 20 ເປີເຊັນ ພີ່ນ້ອງ ເຫຼືອແຕ່ຕົວໃດບັດນີ້? ສາບ ຍັງທາງໃນບໍ່? ທາງນອກທາງໃນ ໂອ້ ສາບຕິດທາງນີ້ມື້ນີ້ເນາະ ແມ່ນ ຍັງຕິດຂ້າງ ຍັງຕິດຝັ່ງພຸ້ນ ແມ່ນ ຂ້າງພຸ້ນກໍສາບແລ້ວ ນີ້ຂ້າງອັນນ່າບ່ອນທໍ່ນັ້ນ ໂອ້ ທາງຫຼັງນະເນາະ ແມ່ນ ໂອ້ ມັນມີຊ່ອງລົມຢູ່ ພໍ່ແມ່ພີ່ນ້ອງ ນີ້ຊ່ອງລົມ ຜູ້ໃດວ່າຫ້ອງນ້ຳອະໄລໄມ່ມີລົມ ອັນຫຍັງເກາະ ຊ່ອງລົມ ຊ່ອງລົມລະບາຍອາກາດ ໂອ້ຍ ສ່ຳນີ້ກໍເຫຼືອເຟືອແລ້ວ ເຫຼືອເຟືອແລ້ວ ສ່ຳນີ້ນັ້ນ ມັນມີບ່ອນ ມັນມີຊ່ອງລົມຢູ່ ສີ່ຊ່ອງເລີຍ ປະມານນີ້ ຄວາມກວ້າງຂອງຮູ 15 ເຊັນ 15 ເຊັນພຸ້ນ ຂະໜາດຖ້ຳແຄບໆ ອັນຄົນລາວຍັງເຂົ້າໄປຕິດຢູ່ແດ່ ກໍຍັງຢູ່ໄດ້ຕັ້ງຫ້າຫົກມື້. ໂອ້ຍ ເຂົ້າໄປເຢັນສະບາຍ. ສ່ຳນີ້ກໍໄດ້ຢູ່ ພີ່ນ້ອງ ບໍ່ມີຊ່ອງລົມກໍດີ. ແຕ່ເຫັນເອື້ອຍຜູ້ໜຶ່ງເພິ່ນວ່າ ຄັນໃສ່ສັງກະສີໃສຈັກແຜ່ນໜຶ່ງນີ້ພໍດີງາມ ມັນຊິແຈ້ງໄດ້ເດ້. ເນາະ. ສັງກະສີໃສບ້ານເຮົາມີບໍ່? ສັງກະສີ ສັງກະສີແຈ້ງຫັ້ນບໍ່? ສັງກະສີແຈ້ງ ສັງກະສີຢາງເຂົາເອີ້ນນະ. ສັງກະສີຢາງ. ມີບໍ່ ອາຊົວ? ມັນບໍ່ມີຕິ. ແຕ່ຢູ່ສະຫວັນນີ້ຄືຊິມີຢູ່ ຢູ່ເມືອງບ່າວນົງນີ້ບໍ່ມີດອກ ເມືອງນ້ອຍ ມັນບໍ່ມີໃຜໃຊ້. ສະຫວັນກໍບໍ່ມີ. ບໍ່? ເຂົາໃຊ້ແຕ່ໄທ. ຄົນໄທເຂົາໃຊ້. ຄົນລາວກໍໃຊ້. ໃຊ້ ແຕ່ວ່າບໍ່ເຫັນ. ບໍ່ເຫັນ ແຕ່ໂຮງງານເຮົາບໍ່ເຫັນ ແຕ່. ບໍ່ ມັນມີຮ້ານຄ້າ ຮ້ານບັກໃຫຍ່ໜຶ່ງ ຮ້ານໜຶ່ງ ຮ້ານຊູນີນີ້ແຫຼະ ຊື່ຊູນີ ຮ້ານໃຫຍ່ຫຼືຮ້ານຫຍັງ ໜ້າຈະມີຢູ່ ຢູ່ສະຫວັນນະເຂດ ພໍ່ແມ່ພີ່ນ້ອງ. ສັງກະສີໃສ. ອັນນີ້ຫາກໍເລີກທ່ຽງນີ້ ຫາກໍເລີກທ່ຽງເນາະ ເພາະວ່າທ່ຽງເລີຍ ພໍ່ແມ່ພີ່ນ້ອງ ຕອນນີ້ທ່ຽງພໍດີ. ເຈົ້າເບິ່ງປູນເຕັມໝົດມືຕີນນີ້. ລຸຍໄປລຸຍ. ບ່າວເກິ່ງເພິ່ນລຸຍງານເຕັມທີ່ ເສື້ອຜ້າອາພອນຂາດກະຈຸຍ. ໂອ້ ດຳ ຂາວໝົດ ໂອ້ ຊົ່ວເລີຍ ຂາວ ໂອ້ ຊົ່ວ. ເບິ່ງແດ່ ອັນພະບາດເພິ່ນ ພໍ່ແມ່ພີ່ນ້ອງ. ໂອ້ ມືນະຈັກມື້ໃດແລ້ວມັນຊິກັດ. ມືຈັກມື້ໃດແລ້ວຊິກັດ. ກິນເຂົ້າກໍຄັກແລ້ວແບບນີ້ເນາະ ບໍ່ຕ້ອງປັ້ນເນາະ ຕິດເລີຍ ຕິດຄືຕັງ. ຂະໜາດເຮົາລ້າງກໍຍັງບໍ່ອອກນີ້ນະ. ລຸຍເປັນລຸຍເລີຍເນາະ. ລຸຍ ຢາກໄດ້ ຢາກໄດ້ເນາະ ໃຫ້ມັນແລ້ວວ່າຊັ້ນ ຢາກໃຊ້ເດ້ ໃຫ້ມັນແລ້ວໄວ ໆ. ນ້ອງລອຍຈະໄດ້ໃຊ້ງານໄວ. ສອນນ້ອງລອຍໃຊ້ຫ້ອງນ້ຳນີ້ເດີເຈົ້າ. ຈັກຜູ້ໃດນີ້ເຄີຍໃຊ້ນີ້ ຍັງບໍ່ເຄີຍກໍບໍ່ຈັກ. ເຮົາເຄີຍໃຊ້ແລ້ວ. ເຄີຍແລ້ວບໍ່? ເຄີຍແລ້ວ. ສະໄໝເປັນຈົວໂພດ. ບໍ່ ສະໄໝລົງກຸງເທບ. ໂອ້ ສະໄໝລົງກຸງເທບ ສະໄໝລົງກຸງເທບ. ໂອ້ ຈັກປີໃດແຫຼະ ສະໄໝບ່າວນົງຍັງນ້ອຍໆພຸ້ນແຫຼະ. ໂອ້ຍ ຕາມປີທາງໄຮ່. ເອົາໄປພີ່ນ້ອງ ຍັງເຫຼືອແຕ່ທາງໃນ ກັບທາງຫຼັງນັ້ນແຫຼະ ທາງຫຼັງ ທາງຫຼັງນັ້ນຍັງແຕ່ຂ້າງດຽວ ເຫຼືອຂ້າງດຽວ ທາງນອກ ອັນນ່າ ຕອນແລງຈັກໜ້ອຍນັ້ນແລ້ວ. ທາງໃນກໍແລ້ວ ບໍ່ ມື້ອື່ນ. ໂອ້ ງາມຢູ່ ເພິ່ນສາບ ແນມແຕ່ໄກ. ໂອ້ ຄັກໆໆ ຫົວສ້ວມຕິດຕັ້ງແລ້ວບໍ່? ຍັງ ຍັງ. ໂອ້ຍ ອັນນັ້ນບໍ່ຍາກຕົວນັ້ນ ເອົາໄວ້ທີຫຼັງເນາະ ເອົາໄວ້ທີຫຼັງ ເອົາໄວ້ເທພື້ນແລ້ວກໍຕິດຕັ້ງກ່ອນບໍ່ ຫຼືຈັ່ງໃດກໍບໍ່ຮູ້ຄືກັນ. ຕິດຕັ້ງກ່ອນຈຶ່ງເທພື້ນ. ໂອ້ ຕິດຕັ້ງກ່ອນຈຶ່ງເທພື້ນ. ເອົາແບບໃດ? ເອົາແບບລຽບເລີຍບໍ່? ສ້ວມກັບພື້ນນະ ໃຫ້ມັນລຽບກັນເລີຍບໍ່ ຫຼືກໍ່ອິດຂຶ້ນ ໄລຍະອັນນັ້ນບໍ່? ກໍ່ອິດຂຶ້ນຈັກກ້ອນໜຶ່ງບໍ່ ຈັ່ງໃສ່ສ້ວມ? ກໍ່ຂຶ້ນກ່ອນ. ຢ່າໃຫ້ສູງຫຼາຍເດ້ ຕົກມາຟາດຕຸ້ຍເດ້. ບໍ່ຈີດໄດ້ບ້ານຂ້ອຍ. ໂອ້ຍ ມັນມື່ນໄດ໋ ມັນບໍ່ເປັນຫຍັງດອກ. ແລ້ວຄັນກ້ອນໜຶ່ງນະໄດ້ ສູງກ້ອນໜຶ່ງນະພໍດີ ຄັນສອງກ້ອນນະສູງໂພດ. ບໍ່ ສູງກໍສູງທຳມະດາ. ເອົາກ້ອນໜຶ່ງ ຂ້ອຍແນະນຳວ່າກ້ອນໜຶ່ງຈາກພື້ນທີ່ເຈົ້າເທ. ຢ້ານມັນບໍ່ໄຫຼ ເຮົາເຜື່ອວ່າຢ້ານມັນບໍ່ໄຫຼ. ບໍ່ກ່ຽວ ໄຫຼຫຼືບໍ່ໄຫຼ ມັນກ່ຽວກັບທໍ່ທີ່ເຮົາດິ້ງລົງທໍ່ ທໍ່ທາງຫຼັງພຸ້ນແຫຼະ. ເຮົາຮູ້ແລ້ວ ນັ້ນ. ເຮົາຊິຊັດໆລົງ ແລ້ວກໍມັນຊິຂຶ້ນສູງ. ເຈົ້າກໍຕ້ອງເຈາະ ກໍເກືອບເຄິ່ງທໍ່ພຸ້ນແຫຼະ ທາງຫຼັງພຸ້ນ ບໍ່ໄດ້ເອົາແບບອັນມິ່ນໆທໍ່ ປີດແລ້ວເຄິ່ງທໍ່. ຮູ້ແລ້ວອັນນັ້ນຫາ. ນັ້ນແຫຼະ ຄັນຮູ້ກໍມີແຕ່ຮູ້ເບິດເລີຍພີ່ນ້ອງ. ຮູ້ແລ້ວ ແຕ່ເຮົາເຈາະແລ້ວ. ຄັນຮູ້ແລ້ວ ເອົາກ້ອນໜຶ່ງກໍພໍດີ ຄັນມັນສູງຫຼາຍ ຢ້ານບັດເຈົ້າລົ້ມເຈົ້າອັນນີ້ ເຈົ້າບໍ່ແມ່ນວ່າຊິໜຸ່ມໄປທາງໜ້າໃດ໋. ຊິເຖົ້າ. ໂອ້ຍ ຊິລົງໄປກົງກົກ ກົງກົກ ກົງກົກ. ມັນບໍ່ແນ່ເດ້ ນ້ອງລອຍໄປຖ່າຍບັດເກີດໂລກເດືອນນີ້ກໍເກີດຊັກຂຶ້ນມາໃນຫ້ອງນ້ຳນີ້ຊັ້ນ ສູງກໍສູງ ຂ້ອຍເຫັນບາງຄົນບອກວ່າເຮັດຫ້ອງນ້ຳສູງປະມານພີ້. ບໍ່ຮອດປານນັ້ນດອກ. ອັນນັ້ນຄົນ 30 ເຊັນ. ວ່ານະ ເຂົາເຈົ້າ ໂອ້ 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 ຫຼົບ ຫຼົບ. ບ່າວລາວລາວກໍບອກແລ້ວ ລາວວ່າ ອັນນ່າ ຢູ່ນີ້ບໍ່ໄດ້ປອດໄພເດີລູກເດີ ວ່າ ຍ້າຍຢູ່ບ່ອນອື່ນ. ບໍ່ ອັນບາງຄົນເຂົາເຮັດບໍ່ເປັນອີ່ຫຼີ ເຫັນເຂົາເຈົ້າເຮັດ ປາດໂທ້ ນັ່ງຖ່າຍຈັ່ງໃດເນາະ ເບິ່ງສະພາບ. ຂ້ອຍຍັງເສຍດາຍ ຄັນເຮັດລຽບກັບພື້ນເລີຍ ງ່າຍ ບໍ່ຕ້ອງຍ່ອງຍໍຍ່ອງແຍ່ຫຍັງ. ແມ່ນ ແລ້ວແຕ່ໃຜ ພີ່ນ້ອງ ເວົ້າສູ່ຟັງ ເວົ້າສູ່ຟັງຊື່ ໆ ພີ່ນ້ອງເອີຍ ພີ່ນ້ອງ ເວົ້າສູ່ຟັງ ພີ່ນ້ອງເອີຍ. ເບິ່ງແລ້ວກໍງາມເລີຍບາດນີ້ ຍາມກາງຄືນບໍ່ມີໄຟກໍບໍ່ມີບັນຫາດອກ. ມີໄຟ ຕິດໂຊລາເຊວຈັກດອກໜຶ່ງເນາະ. ແມ່ນ ດອກປະມານ ປະມານນ້ອຍໆນະ ໄປພີ່ນ້ອງ. ບໍ່ໄດ້ວ່ານ້ອຍແລ້ວ ເອົາໂຕລຸ້ນໃຫຍ່ໂລດໄດ໋. ໂອ້ ຢາກໄດ້ລຸ້ນໃຫຍ່ດຽວນີ້ນັ້ນ. ລຸ້ນນ້ອຍ 500 ບາດຫັ້ນເດ້. ຢາກເອົາລຸ້ນໂຕໃຫຍ່ໆ ໄປຊິດຶງນ້ຳໄປເລີຍ. ໂອ້ ຊິໃສ່ນ້ຳເລີຍ. ໂດຍ. ໂອ້ ຈະເອົາອັນນ່າໄດລົງເລີຍ ຄັນວ່າມັນມີ ເວົ້າພື້ນວ່າມັນມີ ຄັນບໍ່ມີແລ້ວກະມີແຕ່ຕັກ. ໂອ້ ເອົາຫັ້ນແລ້ວ. ໝາຍຄວາມວ່າເອົາໂຊລາເຊວໂຕຊຸດໃຫຍ່ ຈຸ່ມໄດລົງ ແລ້ວກະ ປາດໂທ້ ມັນກະນ້ຳໄຫຼໄຟສະຫວ່າງ ກະຄັກຢູ່ດອກ ມັນກະຄັກຢູ່. ເອົາແບບນັ້ນເລີຍ ຊຸດໜຶ່ງມັນຈະໄດ້ເກືອບ 15,000. ຄັນ 15,000 ຊິເອົາໄຟເຂົ້າເຮືອນຊິບໍ່ດີກວ່າຊະບໍ່? ເອີ ແລ້ວແຕ່ບ່າວນົງຊິຄິດເຮັດ. ໂອ້ຍ ເຮົາກໍຍັງເວົ້າບໍ່ໄດ້ດອກອັນນີ້ນະ ແລ້ວແຕ່. ແລ້ວແຕ່ບ່າວນົງ ປານບ່າວນົງເປັນເຈົ້າພາບ. ເອີ ບໍ່ພໍຈະ ບໍ່ແມ່ນເຈົ້າພາບ ກໍແລ້ວແຕ່ບ່າວນົງຄິດເຫັນ ຄັນວ່າ ບ່າວນົງກໍ ເບິ່ງ ຂ້ອຍເບິ່ງນະ ຄັນເອົາໄຟເຂົ້ານີ້ ໂອ້ ໂຕ ໂຕ ໂອ້ ຂະໜາດເຮືອນຊ່າງພໍ່ນຸດເພິ່ນກໍຍັງຂ້າມທາງມາເນາະ. ໂດຍ. ເພາະວ່າເສົາມັນຢູ່ຝັ່ງພຸ້ນ ຕ້ອງຂ້າມທາງມາ ຄັນຂ້າມກໍມາພີ້ແລ້ວນີ້ ເລັງມາພີ້. ບໍ່ ເລັງມາພີ້ ຈະເອົາອັນ ເອົາເສົາໂຕນັ້ນ ເສົາຕໍ່ໂຕນັ້ນ ແລ້ວກໍເລັງມາພີ້ເລີຍ. ເອົາເສົາໂຕພຸ້ນ. ໂດຍ. ເອີ ໂຕນີ້ມັນເສົາແບບມັນອັນນັ້ນເດ້ ມັນໂຄ້ງໄປພຸ້ນ ຈະເອົາເສົາໂຕນີ້. ເອີ ພໍດີມັນໄປຕາມຮົ້ວເຂົາຫັ້ນ. ເຈົ້າເຄີຍເຫັນບໍ່ ເຂົາເຈົ້າເຮັດເສົາໄຟ ເສົາໄຟຟ້າແບບສຸກເສີນ ໃຊ່ພີ່ນ້ອງ ເຂົາເຈົ້າເອົາເສົາໄມ້ ເອີ ພວກໄມ້ດູ່ເນາະ. ແມ່ນ ໄມ້ດູ່ ໄມ້ດູ່ ໄມ້ຈິກນີ້ແຫຼະ ໄມ້ທຳມະດານີ້ແຫຼະ ເຮົາກໍໄດ້ ມັນຈະທົນໆ ວ່າມັນໃສ່ໄຟກໍໄດ້. ຄັນບໍ່ເອົາແບບເສົາປູນນະນະ ເຫັນເຂົາເຈົ້າເຮັດດອກວ່າ ເຫັນແມ່ຜູ້ໜຶ່ງເພິ່ນຖາມ ເພິ່ນຖາມຢູ່ ຖ້າເອົາໄຟເຂົ້າ ໂອ້ຍ ເອົາໄຟເຂົ້າ ເພິ່ນວ່າ ເວົ້າໄທລົງລາວ ເພິ່ນວ່າ ຖ້າເອົາໄຟເຂົ້ານີ້ ມັນຕ້ອງໃຊ້ງົບຫຼາຍບໍ່? ບ່າວນົງກໍບໍ່ຮູ້ຄືກັນເດ້ ເພິ່ນຖາມແຕ່ດົນແລ້ວແຫຼະ ກໍເລີຍວ່າຄິດວ່າໜ້າຈະຫຼັກໝື່ນນີ້ແຫຼະ ປະມານນີ້ ຖ້າວ່າເຮົາໃຫ້ເຂົາຕິດຕັ້ງເລີຍ ອຸປະກອນໄຟຟ້າ ພວກເສົານີ້ ເຮົາກໍອາໄສວ່າເຮົາຫາເອງລະ ຫາໄມ້ນັ້ນແຫຼະ ສູງໆ ເກືອບ 10 ແມັດພຸ້ນບໍ່ຈັກ ບໍ່ຮູ້ຄືກັນ ປະມານນີ້ ຕາມຄວາມສູງນັ້ນແຫຼະ ເກືອບຕາມຫຼັງຄາເຮືອນ ເພື່ອຄວາມປອດໄພເດ້. ລົດລາງພາຫະນະ ລົດລາງພາຫະນະ ເພາະວ່າ ມັນຊິແລ່ນຂ້າມທາງ ຍາມຝົນຕົກ ບາງເທື່ອມັນແລ່ນຂ້າມຂະໜຸນຫັ້ນເດ້ ແຖວຂ້າມຂະໜຸນຫັ້ນ. ແຕ່ວ່າໝ່ອງຊິຂ້າມທາງນີ້ມັນຕ້ອງສູງຢູ່ແລ້ວ ເພາະວ່າລົດພ່ວງລົດອັນນີ້ມັນເຄີຍຜ່ານມາທາງນີ້ ລົດພ່ວງລົດ 10 ລໍ້ ມັນແກ່ດິນແກ່ນີ້ມັນສູງຢູ່ແລ້ວ. ລົດ 10 ລໍ້ ລົດ ມັນຕ້ອງສູງເກືອບ ລົດໄມ້ລູກ. ຖ້າຊື້ເສົາໄຟຟ້າເສົາໜຶ່ງກໍ ໂອ້ຍ ຊິບໍ່ສອງສາມໝື່ນວ່າບໍ່ຈັກ ແພງເຕີບ ໃຫ້ເພິ່ນເນາະ ນະ. ຈັ່ງໃດຈັ່ງວ່າໄປເບິ່ງຫ້ອງນ້ຳເພິ່ນ ເພິ່ນສາບແລ້ວແລ້ວ ແຕ່ຕອນນີ້ມອບຂອງຂວັນໃຫ້ເພິ່ນກ່ອນ ແບບນັ້ນ. ວ້າວ ເງິນບາດເລີຍເດີ ໄປພີ່ນ້ອງ ນີ້ 1,500 ບາດ ໄປພີ່ນ້ອງ. ໃຊ້ເງິນບາດເປັນຢູ່ບໍ່ ອ້າຍເກິ່ງ? ກໍບໍ່ໄດ້ເປັນ ແຕ່ບໍ່ເຫຼືອ ບໍ່ເຫຼືອ. ຕ້ອງໃຫ້ນ້ອງລອຍຈຶ່ງໃຊ້ບໍ່ເປັນ. ເອີ ນ້ອງລອຍນີ້ໃຊ້ບໍ່ເປັນ ແຕ່ວ່າກໍບໍ່ເຫຼືອຄືກັນ. ບໍ່ເຫຼືອ. ໃຜຊິຮັບ? ຮັບດູ. ເອີ ເອົາ ຮັບ ເຂີນອີ່ຫຍັງເດ້ນີ້? ຮັບໃຫ້ພໍ່ຈະລຸນເບິ່ງ. ເອີ ເຂີນໄປເປັນເນາະ ເບິ່ງ. ຄອບລະ. ແນມກ້ອງ ແນມກ້ອງ ໃຫ້ລາວໄປຖ່າຍຮູບ. ໄປພີ່ນ້ອງ ມື້ນີ້ມາມອບປັດໄຈ ມອບເງິນໃຫ້ເພິ່ນ ໜຶ່ງ ສອງ ສາມ ຍິ້ມ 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 ນ້ອງລອຍຍິ້ມ. ເອີ ເອີຍ ເອົາ ໂອເຄ. ເອີ ຕ້ອງບອກແຮງໆ ນ້ອງລອຍບອກຄ່ອຍບໍ່ໄດ້. ເອີ ຕ້ອງເວົ້າກູແທ້ ເວົ້າກູແທ້. ຢ່າໄປພັບໃນນັ້ນ ມື້ນະ ເດີນໄດ້. ຂາດແລ້ວເຂົາເບົາ. 1,500 ໄປພີ່ນ້ອງ 1,500 ບາດ. ແມ່ນ. ພໍດີຢູ່ຮ້ານເພິ່ນກໍບໍ່ມີເງິນກີບ ທີ່ຈິງວ່າຊິເອົາເງິນກີບແຫຼະ ເພິ່ນວ່າມັນບໍ່ມີ ມັນເບິດ. ເຮົາກໍເຄີຍໄດ້ຍິນວ່າຮ້ານແລກປ່ຽນເງິນກີບເບິດ. ເອີ ເນາະ ໄປພີ່ນ້ອງ. ເອົາ ອວຍພອນໃຫ້ເພິ່ນ. ພໍດີບ່າວນົງວ່າຊິໄປທຸລະ ພໍດີພໍ່ເພິ່ນໂທມາກໍພໍດີ ບ່າວນົງກໍໂອເຄ ວ່າຊິໄປທຸລະທາງໃນເມືອງແປັບໜຶ່ງ ກໍເລີຍໄປຕັດຄລິບ ອັບຄລິບລົງ ແລ້ວກໍເລີຍໄປຮັບເງິນ ຮັບເງິນ ແລ້ວກໍແລ່ນມາພີ້ເລີຍ ພີ່ນ້ອງ. ແລ້ວຊິໄປທຸລະ ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ແລ້ວຂອບພະຄຸນລຸງ ລຸງຈະລູນເດີ ທີ່ໃຫ້ຄ່ານ້ຳມົກນ້ຳມັນ 300 ບາດ. ຖືວ່າບ່າວນົງກະເອົາໄປໃສ່ນ້ຳມົກນ້ຳມັນ ຊື້ແນວຢູ່ແນວກິນຄືເກົ່ານັ້ນແຫຼະ. ເອົາ ຂອບອົກຂອບໃຈ ຂອບພະຄຸນຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງເດີ. ເປັນຢູ່ບໍ່ ອວຍພອນໃຫ້ພໍ່ຈະລູນນະ? ເອົາ ອວຍພອນໃຫ້ເພິ່ນແດ່ ຄຸນລອຍ. ຄຸນລອຍນີ້ໄມ່ເປັນເລີຍ ອ້າວ ຢູ່ດ້ວຍກັນຈະເປັນປີແລ້ວ. ເອົາ ພໍ່ຈະລູນໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມ ສຽງໝາດຄໍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແຫວນໃຫ້ແກ້ວມີໂທດ ໂທດຢ່າໄປໝານ ຜ່ານໃນຊີວິດ ອາຍຸໝັ້ນຂວັນຍືນເດີ ພໍ່ຈະລູນເດີ ຫາເງິນຫາຄຳກໍໃຫ້ໄດ້ເດີ ໃຫ້ຖືກເລກຫົກໂຕເລີຍເດີ ພໍ່ຈະລູນເດີ ສາທຸ ອາຍຸໝັ້ນຂວັນຍືນເດີ. ບ່າວນົງກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແຫວນໃຫ້ແກ້ວມີໂທດ ໂທດຢ່າໄປໝານ ຜ່ານໃນຊີວິດ ໄປທາງໃດໃຫ້ຄົນຊ່ວຍເຫຼືອ ໄປທາງເໜືອໃສ່ເງິນໃສ່ຄຳ ສາທຸ ໝັ້ນຍືນເດີ ໝັ້ນຍືນ ສາທຸ. ເຮີ້ຍ ສະອອນບຸນເພັງວ່າສາທຸນຳບ່າວນົງ ບຸນເພັງກໍຮັບພອນນຳພໍ່ ສາທຸ ແຕ່ໄດ້ຕົນເນາະ. ໂອ້ຍ ອີຫຼ້າເອີຍ ໄປ ອ້າຍເກິ່ງພາໄປເບິ່ງຫ້ອງນ້ຳເບິ່ງ ພາຣີວິວຫ້ອງນ້ຳ ໄປບຸນເພັງ ຈະໄດ້ໃຊ້ຫ້ອງນ້ຳເດີບຸນເພັງກໍໄດ້ບາດນີ້. ເອີຍ ໃຊ້ເປັນບໍ່ເປັນກໍບໍ່ຮູ້ ຖ້າເບິ່ງຕອນຕໍ່ໄປພີ່ນ້ອງ. ນີ້ເພິ່ນຊິພາຣີວິວຫ້ອງນ້ຳ. ໂອ້ຍ ເວົ້າແຮງບໍ່ໄດ້ ຈັກໜ້ອຍບຸນມີກໍຕື່ນ. ໂອ້ ສາບແລ້ວເດີ ອາຍຸ ນະຕະນະໄກເລີຍ. ໂອ້ ໂຕນີ້ຍັງບໍ່ແລ້ວບໍ່ໂຕນີ້? ໂອ້ ໂຕນີ້ເອົາໄວ້ຂັດທີຫຼັງ. ແມ່ນ ໂຢ ໃຫ້ມັນແຫ້ງກ່ອນບໍ່ ຄັນຈັ່ງຂັດນີ້. ມັນໄປຈັກນຳເຂົາ. ເອີ ເຂົາ ອັນນີ້ຊ່າງເຮົາ. ຂ້ອຍບໍ່ຮູ້ເດີ. ເອີ ອັນນັ້ນຊ່າງເຂົາ ອັນນີ້ຊ່າງເຮົາ. ອັນນີ້ເຈົ້າບໍ່ນີ້? ແມ່ນ. ໂອ້ ຄັກໆໆ ມີຊ່າງເຂົາຊ່າງເຮົາພ້ອມ. ແມ່ນ. ອ້າວ ຄືເປັນຈັ່ງຊີ້ ເຮັດນຳກັນບັດນີ້. ໂອ້ ຍັງເປັນກະປູດກະປີດເດີ ຊ່າງເຮົາເອີຍ. ອັນໃດກະປູດກະປີດ? ນີ້ແລ້ວນີ້ ຍັງເປັນຄື້ນຢູ່ນີ້. ໂອ້ ອັນນີ້ມັນເດ້ ເສົາມັນບໍ່? ເອີ ໂອ້ ດິນບລັອກເອົານະ. ອັນນີ້ມັນຍັງທຳບໍ່ໄດ້ປັດ ບໍ່ມີຝອຍເດ້. ບ່າວນົງບໍ່ຊື້ຝອຍໃຫ້ແດ່. ນັ້ນ ເຫັນບໍ່ ເອົາເງິນໃຫ້ເມື່ອກີ້ ຍັງໃຫ້ບ່າວນົງໄປຊື້ຢູ່. ອ້າຍເກິ່ງນີ້ກະ ໄປລູບເອົາ ອັນນີ້ກໍມັນລົງວາບໆເລີຍນີ້. ໄປລູບມັນ ຍັງບໍ່ທັນແຂງຢູ່. ແຂງແລ້ວ ເປັນຫຍັງ ລູບເອົາໂລດນີ້. ໂອ້ຍ ສາບບໍ່ງາມເດີ ບ່າວນົງວ່າບໍ່ງາມ. ບໍ່ງາມບໍ່? ບໍ່ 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 ບ່າວນົງຕິແລ້ວວ່າບໍ່ງາມ. ຕິແລ້ວ. ໂອ້ ມັນບາງໂພດນີ້ ເຫັນບໍ່ນີ້ ມັນຊິສອດ ມັນຊິຮອດດິນບລັອກເລີຍນີ້ ນີ້ ເຈົ້າບໍ່ ເຈົ້າບໍ່ຫັ້ນນະ. ຕົວນີ້ຫັ້ນບລັອກໃຫຍ່ເດີ ຕົວນີ້ບລັອກ 7 ເຊັນ. ບໍ່ ມັນບໍ່ລຽບ ຂ້ອຍບອກແລ້ວມັນບໍ່ລຽບ. ຖ້າເຈົ້າເຮັດໃຫ້ຂ້ອຍນີ້ ຂ້ອຍຕິເລີຍນີ້. ຕິບໍ່ ຕົວນີ້ນີ້? ຕົວນີ້ກໍຄືກັນ ນີ້ໆໆ. ໂອ້ຍ ເຈົ້າໄປເບິ່ງຂ້ອຍຂັດຫ້ອງນ້ຳຂ້ອຍນະ ຂ້ອຍຄົມຈົນແຂນນີ້ຈົນລອຍເບິດເບື້ອງຂວາມື. ໂອ້ ບໍ່ເວົ້າແລ້ວຕົວນະ. ຄົນບໍ່ເຄີຍຂັດ ແຕ່ໄປຂັດມັນກະ ເຮົາຂັດນີ້ພໍແຮງ ດຽວນີ້ກໍໄດ້. ແຕ່ວ່າລາວເຮັດອັນນີ້ຢູ່ນີ້ ມັນພຽງກັບຕົວນີ້ ພຽງກັນເລີຍ. ເຈົ້ານີ້ບໍ່ໄດ້ພຽງ ວ່າ ຂ້ອຍບໍ່ໄດ້ພຽງ ຂ້ອຍບໍ່ມີແບບ. ນັ້ນ ມັນບໍ່ແພ້ເຮົາແລ້ວຊານ. ແຕ່ມັນຍັງບໍ່ລຽບ. ຕຸ້ຍ ເອົ້າ ໄປພີ່ນ້ອງເອີຍ ຖ້າຮັບຊົມນຳກັນ ບໍ່ແມ່ນຕັ້ງເວົ້າເດ້ ແຕ່ວ່າລາວກໍບໍ່ເຄີຍເຮັດ ບໍ່ຕິດອກ ອ້າຍເກິ່ງລາວກໍບໍ່ເຄີຍສາບປູນ. ແຕ່ກໍງາມຄືເກົ່າແຫຼະ ອ້າຍເກິ່ງເອົາ ໃຫ້ກຳລັງໃຈ. ໃສ່ໝ່ອງໃດນະ? ໂອ້ ສອງຊັ້ນບໍ່? ແມ່ນ. ຮະ ຄືເຮັດຫຍັງຊີ້ໄປພີ່ນ້ອງ? ໂອ້ ອັນນີ້ຄືຫຍັງອັນນີ້? ໄດ ເອົາ ບ່ອນຕີຫັ້ນເດ້. ໂອ້ ຄືເປັນ ຄືພາຍເຮືອແທ້. ເອົ້າ ມາເຈົ້າຕັດເອົາບໍ່? ເຈົ້າປາດເອົາໃນນີ້ ເຈົ້າປາດໃນນີ້ບໍ່? ຮະ? ບໍ່ ຂ້ອຍບໍ່ໄດ້ເຮັດຈັ່ງຊີ້. ເຮັດແນວໃດ? ມັນຊິມີຂໍ້ງໍມັນ. ຂໍ້ງໍ. ເອີ ມັນຊິມີຂໍ້ງໍ ດຶງເຂົ້າມາແລ້ວກະ ຊຸບໃສ່ເລີຍ. ມັນຊິມີຂໍ້ງໍຕັ້ງຂຶ້ນ ແລ້ວເຮົາກໍເອົາຕົວນີ້ຊຸບໃສ່. ຊຸບໃສ່ເລີຍ. ຂໍ້ງໍມັນກໍຊິຢູ່ຊ່ວງນີ້. ເອີ ໂອ້ ອັນນີ້ບໍ່ມີຂໍ້ງໍ. ບໍ່ ບໍ່ ອັນນີ້ຖືກແລ້ວ ອັນນີ້ມັນເປັນແບບນີ້ ມັນເປັນຫົວສ້ວມແບບນີ້ ຖືກແລ້ວ ຖືກແລ້ວ ເຮັດແບບນີ້. ເຮັດແບບນີ້ກໍຖືກ. ເອົາ ມັນບໍ່ມີ ມັນສັ້ນປານນີ້ ເຈົ້າຍັງເປັນຫ່ວງ ຢ້ານມັນບໍ່ລົງ. ໂອ້ຍ ສ່ຳນີ້ຫັ້ນ ຜູກເບິ່ງໄປພີ່ນ້ອງ ສັ້ນກໍສັ້ນ ເທຫຍັງລົງກໍບໍ່ເຫຼືອແຫຼະ. ປົກກະຕິມັນກໍເອົາຂຶ້ນກໍໄດ້ພຸ້ນ ທາງຫຼັງນະ ບໍ່ໃຫ້ມັນ ແຕ່ວ່າເຈົ້າເຈາະເລີຍ. ອໍ ຂຶ້ນກໍໄດ້. ມັນສັ້ນແລ້ວສ່ຳນີ້ກໍ ໜ້ອຍໜຶ່ງກໍໄດ້ນະ ອັນຕອນກັບນ້ຳໄປຊິ ບໍ່ເຫັນມັນຊິຄາປານນັ້ນ ມັນຊິໜຽວປານນັ້ນ. ອັນນີ້ໄດ້ຕັດອີກນີ້ນະ. ຕັດ. ຕັດ ເຮົາໄດ້ຕ້ອງຂຶ້ນພີ້ ຕາມນີ້ ເຮົາໄດ້ຕັດອີກພີ້. ອ້າວ ເອີ ຈຳເລີຍຫັ້ນນະ. ບໍ່ໄດ້ຈຳ ຂອງເຮົາ 2 ແມັດຕັດ. ບໍ່ ຄານພື້ນ ຄານຕົວນີ້ ນີ້ຕົວນີ້. ຄານຕົວໃດ? ນີ້ແຫຼະ ນີ້ ຂອບຕົວນີ້ ຂອບຕົວລຸ່ມນີ້. ຈຳບໍ່? ອ້າວ ມັນຄົມບໍ່ໄດ້ເລີຍນີ້. ເອີ ມັນຄົມບໍ່ໄດ້ແລ້ວ. ມັນຄົມບໍ່ໄດ້ເລີຍເດ້. ຕ້ອງໄດ້ເຈາະໃໝ່ເນາະ. ຕົວນີ້ນະ ມັນຕ້ອງເລິກກວ່າຕົວນີ້. ໄປດູ. ໄດ້ ຄັນຊັ້ນມັນກະປັບປ່ຽນເອົາຫັ້ນແຫຼະ. ເອີ ມັນຕ້ອງເລິກ. ໄດ້ເຈາະອີກລຸງເນາະ. ເອີ ມັນຕ້ອງເລິກກວ່າຕົວນີ້. ເລິກກວ່າອີກເນາະ. ເອີ ແຕ່ຈິງນະ ມັນເຫັນແຕ່ປາຍທໍ່ປູລູຊື່ໆ. ແຕ່ກີ້ຂ້ອຍນະເຮັດຈັ່ງຊີ້ ເຮັດຈັ່ງຊີ້ປຶບ ຕອນນັ້ນນະເນາະ ຂ້ອຍເອົາທໍ່ມາປຶບ ແລ້ວບາດນີ້ຂ້ອຍກະເຈາະຂຶ້ນມາ ແລ້ວເອົາຂໍ້ງໍມາ ຂໍ້ງໍມາສຸບໃສ່ ສຸບໃສ່ປຶບ ລຽບຮ້ອຍ ລຽບຮ້ອຍແລ້ວ ເທພື້ນເລີຍບາດ ເທພື້ນເລີຍ ຈົ່ງແຕ່ທໍ່ຊ່ຳນີ້ ຮູມັນ ນີ້ ທໍ່ມັນນະ. ອັນນີ້ມັນບໍ່ເປັນແນວນັ້ນ. ຕົວນີ້ແມ່ນຢູ່. ນີ້. ແຕ່ມັນກະດັດແປງໄດ້ ຄັນແບບນີ້ກະມີແຕ່ເຮັດຈັ່ງຊີ້ ຂ້ອຍວ່າດອກວ່າໃນຢູທູບເຂົາເຮັດ ຈັ່ງໃດ? ສົມມຸດວ່າທໍ່ມັນຢູ່ ປອນທໍ່ມັນມາເນາະ ອັນນີ້ປາກທໍ່ເນາະ. ປາກທໍ່ເຮົາກະເອົາປູນມາລາດ ລາດ. ເອີ ໄດ້ເຮັດຢູ່ດອກຕົວນັ້ນ ລາດ ເວົ້າພື້ນໄດ້ເຮັດຢູ່. ແຕ່ຍັງຊິເຈາະຢູ່ຕົວນີ້ນະ. ເອີ ເຈາະລົງອີກ. ເຈາະລົງອີກ. ເອີ້ນວ່າຫົວມັນເສີດຂຶ້ນເນາະ. ແມ່ນ. ເອີ ຕ້ອງໃຫ້ຫົວມັນປະມານນີ້ ປະມານນີ້. ອັນນີ້ມັນຫົວມັນເງີຍຂຶ້ນ. ຮອດອັນນ່າ ມັນຫຍັງເຂົາເອີ້ນ ຄານນະ. ເອີ. ຈົນຮອດຄານ. ເອີ ຈົນຮອດຄານພຸ້ນແຫຼະ. ຈົນຮອດບ່ອນເຂົາເທຄານ. ປັບແກ້ເອົາ ແຕ່ໃດມັນຊິຖ່າຍສະດວກ ບໍ່ວ່າຍາກດອກ. ຂໍຢ່າໃຫ້ມັນມີນ້ຳມີຊຶມເຂົ້າ ຄັນມັນມີຕົວມັນຊຶມເຂົ້ານີ້ ໂອ້ ດົນໄປມັນຊິແຕກໂລດ. ມັນມີນ້ຳເດ້ ນ້ຳເຮົາ ນ້ຳອັນນີ້ມັນເຄັມຢູ່ແລ້ວ ນ້ຳອຸດຈາລະປັດສາວະ ມັນກັດ. ພໍ່ແມ່ພີ່ນ້ອງ ບໍ່ເປັນຫຍັງ ອ້າຍເກິ່ງເພິ່ນຊິແກ້ບັນຫາຢ່າງທ່ວງທັນທັນໃຈ. ນີ້ ຊ່ອງລົມນີ້ ຊິເອົາໃຫ້ມັນ ຊິໃຫ້ມັນລົມຜ່ານມາສ່ຳໃດ? ເຢັນສະບາຍ. ສ່ຳນີ້ກໍເຫຼືອເຟືອແລ້ວ. ເຫັນພໍ່ແມ່ພີ່ນ້ອງເພິ່ນວ່າ ຫ້ອງນ້ຳໄມ່ມີຊ່ອງລົມອາກາດເລີຍເພິ່ນວ່າ. ໂອ້ ສ່ຳນີ້ກໍເຫຼືອ ເຢັນສະບາຍ ບໍ່ໄດ້ຮ້ອນ. ບໍ່ໄດ້ຮ້ອນເນາະ. ແມ່ນ. ເອີ ຄັກບໍ່ ເຮັດເຮືອນໄປນີ້ກະ? ໂອ້ຍ ແບບນີ້ແຫຼະ. ເອີ ໂອ້ ເຊົາຊະ ເຮັດຫ້ອງນ້ຳນະ ປິດເປັນຫ້ອງຊະ. ຜູ້ລາງຄົນເຂົາໃສ່ອັນນ່າ ຊ່ອງລົມຢູ່ນີ້. ເອີ ໂອ້ຍ ຕ່ຳໂພດ ມັນກໍເປັນຕາ ອັນນັ້ນມັນຕ່ຳຫຼາຍ ສ່ຳນີ້ກໍໄດ້ນະ. ອັນນີ້ມັນໜຶ່ງ ສອງຫັ້ນ ສາມ ສີ່ ສ່ຳໃດ. ເອີ ສ່ຳທີ່ໃດ. ບໍ່ມີມື້ດອກກາງຄືນ ພໍ່ແມ່ພີ່ນ້ອງ ກໍມືດຢູ່ດອກ ແຕ່ວ່າກໍຊິບໍ່ມີຜູ້ໃດຊິມາເຂົ້າກາງຄືນດອກ ຕອນຄ່ຳຕອນແລງຕອນເຊົ້າພຸ້ນແຫຼະ ເຂົ້າຫ້ອງນ້ຳກໍໄດ້ເນາະ. ແມ່ນ. ເອົາ ພໍ່ແມ່ພີ່ນ້ອງ ມີແຕ່ມື້ອື່ນເພິ່ນຊິສາບທາງໃນ ມື້ນີ້ເພິ່ນສາບທາງນອກ. ຕອນແລງກໍໄດ້ສາບຄືກັນ ຂ້າງນອກ ຂ້າງໃນກໍໄດ້. ອາດຈະຖ້າແລ້ວທາງຫຼັງແລ້ວໄວກໍທາງໃນກໍ ເອີ ກັບຕົວນີ້. ເອີ ກັບຕົວນີ້. ຕົວນີ້ ໂອ້ ຊິສາບອີກ. ຕົວນີ້ກໍແຂງໂປກເລີຍແມ່. ເອີ ບໍ່ ຊິສາບຂຶ້ນອີກ ບໍ່ແມ່ນວ່າແລ້ວ ອັນນີ້ວ່າມັນບໍ່ໄດ້ແລ້ວເດ້ນີ້. ເພິ່ນຍັງບໍ່ທັນແລ້ວ ຕົວນີ້ເພິ່ນຊິສາບອີກ ເພິ່ນວ່າຕົວນີ້ ເພາະວ່າ ສາບໃຫ້ມັນໜາໆນະ ປະມານວ່າສ່ຳນີ້ແຫຼະ ສ່ຳນີ້ແຫຼະ ເພິ່ນວ່າສ່ຳນີ້ແຫຼະ. ໃຫ້ມັນໜາ ໃຫ້ມັນໜາເນາະ. ແມ່ນ ໃຫ້ມັນພຽງ. ຕອນນັ້ນຝີມືອ້າຍເກິ່ງ ຝີມືອ້າຍເກິ່ງເພິ່ນນະຄັກ ຍັງເປັນຄື້ນຢູ່ກັບທະເລ. ເອີຍ ຕອນນີ້ຝີມືຂອງຊ່າງບໍ່? ເອີ. ເອີ ອັນນີ້ຍັງໄຄລຽບ ເອີ ແຕ່ວ່າກໍ ອັນນີ້ເສັ້ນໜຶ່ງ. ໜາຢູ່. ເສັ້ນໜຶ່ງ ເຂົາບໍ່ໄດ້ໜາປານໃດ. ຄັກໆໆໆ ໄປພີ່ນ້ອງເອີຍ. ຍ່ອງໃຫ້ແດ່ເພິ່ນວ່າ. ເອີ ຄັກເບິດແຫຼະ ໂວ້ວ. ເອີ ບໍ່ຍ່ອງ ເຮັດບໍ່ງາມ ຈະໄດ້ ເຮັດບໍ່ງາມກໍໃຫ້ຍ່ອງ ຄັນງາມກໍຍ່ອງເລີຍ. ຊັ້ນມັນຊິຮູ້ວ່າເຈົ້າຂອງຜິດ. ເຮີ້ຍ. ໂອ້ຍ. ເນາະ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄ ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ອັບເດດເລື່ອງລາວຢູ່ທີ່ບ້ານອ້າຍເກິ່ງ ໜອງຫຼອຍ ມື້ນີ້ກໍຊິຈົບພຽງເທົ່ານີ້ 20 ກວ່ານາທີພໍດີ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນເດີ.